ແນວກິນເກົ່າ ແຕ່ວ່າປ່ຽນເມນູເນາະພີ່ນ້ອງ. ມື້ນີ້ສາວນາງທອດປາກອບໆເນາະທຸກຄົນເອີຍ, ໝົກຫົວຫອມ ຈີ່ໝາກເຜັດ ຕຳແຈ່ວຫອມໆເນາະທຸກຄົນ, ກິນກັບປີ້ງປາ. ແຕ່ວ່າສາວນາງບໍ່ມີຖ່ານດັງເນາະພີ່ນ້ອງ, ດັງຟືນກະດັບໄປນຳທຸກຄົນເອີຍ, ກະເລີຍວ່າຊິທອດເອົາກອບໆນີ້ລະ ມັນຈັ່ງຄັກ. ກັບເຂົ້າອາຫານແລງຂອງສາວນາງມື້ນີ້ງ່າຍໆເນາະພີ່ນ້ອງ, ກິນພໍຢູ່ທ້ອງນອນຫຼັບກາງຄືນ. ພາກັນໄດ້ຫຍັງກິນແລງເດ້ເນາະທຸກຄົນເອີຍ. ຖ້າວ່າຜູ້ໃດບໍ່ມີແນວກິນ ມາເດີ ມາເອົາທອດປານຳສາວນາງນີ້ໄປກິນ. ເລີດຈາກໝົກຈາກແກງເນາະພີ່ນ້ອງ, ສາວນາງກະຊິເອົາໄປເຮັດປາແດກຫັ້ນແຫຼະທຸກຄົນເອີຍ, ເອົາໄວ້ກິນໜ້າແລງ. ເວົ້າເລື່ອງເມນູປີ້ງປາທອດປາເນາະພີ່ນ້ອງ, ເສຍດາຍແນວໜຶ່ງມັນບໍ່ມີໝາກຖົ່ວໃຫ້ທຸກຄົນເອີຍ, ເອົາມາຕຳ ເດັດຍອດຜັກອີ່ຕູ່ຕຳເຊີນຳນີ້ ປາແຕ່ຍົກໂປໃຫ້ ແຖມກ້ອຍອີກ. ປາທີ່ສາວນາງທອດ ສາວນາງຊິເລືອກເອົາແຕ່ປາຊິວຂາວ ແລ້ວກະປາກະລີເນາະທຸກຄົນ. ທຸບກະທຽມ ໂຮຍໃບມະກູດເນາະພີ່ນ້ອງ, ເພີ່ມຄວາມຫອມເຂົ້າໄປ ຂ່າຂາວ. ສາວນາງຮັບໜ້າທີ່ທອດຢູ່ເຕົາເນາະພີ່ນ້ອງ, ສ່ວນອ້າຍກະຊິມາຕຳແຈ່ວໄວ້ຖ້າ. ມີຄອມເມັນຖາມສາວນາງວ່າ ຄືກິນເຂົ້າຄົນດຽວຕະຫຼອດເລີຍ ສາວນາງເອີຍ, ຄອບຄົວໄປໃສ? ຊ່ວງນີ້ເບິ່ງສາວນາງກິນເຂົ້າຄົນດຽວໄປກ່ອນເດີທຸກຄົນເອີຍ, ແນວໃດກະແຊບຄືເກົ່າຫັ້ນລະພີ່ນ້ອງ. ອົດໃຈໄວ້ເນາະພີ່ນ້ອງ, ຊາມໜ້າແລງຊິເມືອກິນເຂົ້າຮ່ວມພາ.